ໄດ້ລະ ມື້ຫາສີດຢາເດີ. ໂອ້ ເຈັບຫຼາຍເຕີບແລ້ວນີ້ເນາະ. ໂອ້ ແລະນີ້ຄອຍແລ່ນໄດ້ບັດນີ້. ໂອ້ຍ ເນາະ. ເອົາຊື່ໝວກເອົາເກີບແລ້ວບໍ່ມີ. ໃຊ່ນະ. ໂອ້ ເກີບກະ ນີ້ກໍສົນເຂົ້ານີ້ເນາະ. ບໍ່ ນີ້ເກີບປາຍຫຼຸດເລີຍນີ້ເນາະ. ຈັກປີແລ້ວນີ້ໝວກນີ້ ມັນຄືຂາດຜະດຶກແທ້ນີ້? ສາມ ຮະ? 3 ເດືອນ. 3 ເດືອນ. ປາ ບໍ່ໄດ້ເດ້ຕົງຍ່າງ. ເອົ້າ ເປັນຫຍັງຫັ້ນນະ? ຮູ້ຈັກ ຍ່າງບໍ່ໄດ້ບໍ່? ໄດ້ ເປັນໄຂ້. ເອີ ນະລະລວຍ ນະລະລວຍ ເປັນເປ້ຍນີ້. ໂອ້ຍເນາະ ເປັນຈັ່ງໃດບ່າວ? ເຈັບຫຼາຍບໍ່? ເອີ ພີ່ນ້ອງເອີຍ ຕົກໃຈໄປເລີຍກີ້ນີ້ເນາະ. ພໍດີວ່າກຳລັງຊິເດີນທາງໄປວຽກພຸ້ນແຫຼະພີ່ນ້ອງເນາະ. ມື້ນີ້ກໍອອກງານທາງເມືອງນອງ ພໍດີຕາມລົດມາ ລົດອັນນ່າ ທາງນ້ອງໆເພິ່ນ ອັນນີ້ພີ່ນ້ອງ ວ່າຊິແຊງລົດ ເຮົາວ່າຊິແຊງ ແຕ່ວ່າມັນເບກບໍ່ທັນພີ່ນ້ອງເອີຍ ແຫກໂຄ້ງເອົາຕິ. ເອີ ເຮົາລົງໄປເບິ່ງກ່ອນ. ໂອ້ຍ ດີແຕ່ບໍ່ເປັນຫຍັງເນາະ. ເຈັບແຮງບໍ່ລະ? ໂອ້ ໃສ່ນະເບິ່ງຫັ້ນ. ໂອ້ ບ່າຍໜ້ອຍໜຶ່ງເນາະ. ເຈົ້ານີ້ເຈັບແຮງບໍ່ລະ? ເປັນຈັ່ງໃດລົດຊຸມເຈົ້າອັນນັ້ນຢູ່ບໍ່? ໂຄ້ງມານີ້ແລ້ວຈະໄປຕັດເນາະ. ຄັນບໍ່ຫຼົບກໍແມ່ນໃສ່ກັບລົດໃຫຍ່ແລ້ວກີ້ນີ້. ຄ່ອຍໆ ຄ່ອຍໆ ຄັບ. ໄດ້ຢູ່ບໍ່? ມັນກັ້ນໄດ້ນີ້ເນາະ. ໂອ້ ພີ່ນ້ອງເອີຍເນາະ. ໝຸ່ນຫຼາຍເຕີບບໍ່ລົດລະ? ມີແຕ່ຊ່ຳນີ້ແຫຼະ. ໄຄຢູ່ຊະເນາະ ລົດບໍ່ໄດ້ເປັນ. ໂອ້ ພີ່ນ້ອງເອີຍ ບາດໜ້ອຍໜຶ່ງ. ດີແລ້ວ ຄົນບໍ່ເປັນຫຍັງກໍດີແລ້ວ. ອ້າຍຕາມມາກີ້ນີ້ ຢ້ານບວກກັບລົດໃຫຍ່ກໍບໍ່ແຮງແລ້ວກີ້ນີ້. ຊິພາກັນໄປໃສກໍລະ? ໄປເມືອງນອງພຸ້ນບໍ່? ເອີ ໄປເມືອງນອງ ໄປຊື້ທີ່ຊັກ ໄປຊັກ. ເອີ ອັນ ຫຍັບລົດກ່ອນແລ້ວລະ. ເອົາຍູ້ລົດມາພີ້ກ່ອນ ເອົາເຂົ້າມາພີ້ ລົດເຈົ້ານະ. ເອົາພີ້ກ່ອນ ລົດນີ້ຊີ້ແຫຼະ ລົດມັນແລ່ນໄວພີ່ນ້ອງເອີຍ. ແລ່ນນີ້ບໍ່ໄດ້ປານີໃຜເດ້ ແລ່ນນີ້ ແລ່ນເອົາຫູຫຼັບຕາໄໝ້ເດ້ ແລ່ນນີ້. ເອົາ ໄປລະ ມື້ຫາສີດຢາເດີ. ໂອ້ ເຈັບຫຼາຍເຕີບແລ້ວນີ້ເນາະ. ໂອ້ ແລະນີ້ຄອຍແລ່ນໄດ້ບັດນີ້. ໂອ້ຍ ເນາະ ພີ່ນ້ອງເອີຍ ເນາະ. ກຳລັງຊິເຂົ້າໄປພຸ້ນແຫຼະພີ່ນ້ອງເອີຍ ບ້ານປາເຊຍ ໝ່ອງທີ່ເຄີຍໄປທີ່ຜ່ານມາແຫຼະພີ່ນ້ອງ. ແຕ່ວ່າຕາມມາລົດຈັງຫວະແຊງນະພີ່ນ້ອງເອີຍ ທາງນ້ອງເພິ່ນນະແຊງ ບັດນີ້ບັດມັນແຊງບັດຂຶ້ນໂນນ ບັດບໍ່ເຫັນຫັ້ນນະພີ່ນ້ອງເອີຍ. ລົດໃຫຍ່ມາເນາະ ຫຼົບ ຕົກຄອງໝຸ່ນປ່າໄປເລີຍພີ່ນ້ອງເອີຍ ກີ້ນີ້ເນາະ. ມັດລະວັງເດີພີ່ນ້ອງເນາະ. ສະບາຍດີເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມ. ເຂົ້າໄປແຈກອັນນ່າ ຖົງຍັງຊີບກ່ອນ. ໄປໃສກໍອ້າຍ? ຮະ? ອ້າວ ມາພໍ້ FC ແລ້ວບັດນີ້ພີ່ນ້ອງເອີຍ. ເຂົ້າໄປໃນພຸ້ນບໍ່? ແມ່ນ ເຂົ້າຢູ່ພຸ້ນໝ່ອງນີ້ ພຸ້ນໝ່ອງນີ້ເນາະ. ແມ່ນ ເຮົາກໍວ່າຊິເຂົ້າໄປພຸ້ນແຫຼະ. ໂດຍ ອັນລົດເຂົາເຈົ້າຕົກລົດນີ້ນີ້. ໂອ້ຍ ດີຂຶ້ນມາເບຣກນີ້ແມ່ນຮຽບຮ້ອຍເລີຍ. ລົດ ລົດໃຫຍ່ເນາະ ລົດໃຫຍ່ເດ້ ແບບວ່າເຂົາເຈົ້າແຊງທາງໂຄ້ງຢູ່ນີ້ເດ້ ທາງໂຄ້ງໂນ້ນຂຶ້ນມານີ້. ນີ້ແຕ່ວ່ານ້ອງເພິ່ນເຈືອກຕົກຄອງເບິດ ລົດໝຸ່ນເບິດປ່າແຖວນັ້ນ. ຢ່າວ່າບໍ່ເປັນຫຍັງ. ຕອນນັ້ນນະເຈັບຫຼາຍເຕີບຢູ່ແຂນນັ້ນແຫຼະ ລົດ ຈັກ ລົດຈັກ ໄວລຸ້ນແລ່ນໄວ ແລ່ນບໍ່ອັນນີ້ ມານຳກັນສອງຄົນເນາະ. ເອີ ມາແຕ່ພີ່ນ້ອງໄປຢ້ຽມຢາມ. ເອີ ບາດນີ້ຊິພາກັນກັບບາດນີ້ເນາະ ກັບເມືອເຮືອນ ບ້ານພຸ້ນໝາກມີ້ພີ່ນ້ອງເອີຍເນາະ. ໂອ້ຍ ໂດຍ ມາແຕ່ເຊົ້າພຸ້ນບໍ່? ເອີ ມາແຕ່ເຊົ້າ. ໂອ້ ໂດຍ ເຄີຍໄປເມືອງໝີ ໄປ ເຄີຍເຂົ້າໄປຢູ່ ເຄີຍໄປແຈກ ແລ້ວກໍມີຄອບຄົວຢູ່ຊຸມເຮົາເຮັດເຮືອນໃຫ້ຢູ່ຕໍ່ໜ້າຫັ້ນກະ ຈັກຊື່ວ່າສັງແຫຼະ ລືມແລ້ວນັ້ນກະ ແຕ່ວ່າເຂົາເຈົ້າເລີກລາກັນນີ້ໃດ໋ ບ້ານເຮົານະ ບ້ານພຸ້ນໝາກມີ້ ເຮືອນລາວຕິດກົກໝາກມີ້ຫັ້ນເດ້. ໂອ້ ກາງແວ່ໄປໂຮງຮຽນຫັ້ນເລີຍ ບັກຊອນ. ຕອນນີ້ມີໃຜແດ່ສະຢູ່ຕອນນີ້ນະ? ຢູ່ເຮືອນນະ ໂດຍ ມີແຕ່ລາວ ແຕ່ວ່າເມຍນະແຍກມາຢູ່ບ້ານແລ້ວເນາະ. ແມ່ນແລ້ວແຫຼະ ກັບຄືນແລ້ວ ເມຍກັບໄປຢູ່ພຸ້ນອີກແລ້ວ. ເອີ ອ້າວ ຖືກກັນແລ້ວ ຖືກກັນແລ້ວ ສອງສາມມື້ແລ້ວ. ໂອ້ ກັບແລ້ວກໍຖືກກັນແລ້ວເນາະ. ເອີ ໂດຍ ຊອນກັບແມ່ຈັນແລ້ວ. ເອົາ ກໍເບິ່ງກ່ອນ ກໍຄັນວ່າເວລາມື້ນີ້ນັ້ນກໍຊິເຂົ້າໄປພຸ້ນຢູ່ ແຕ່ວ່າເຫັນແຕ່ວ່າຈັນນັ້ນແຫຼະ ເຂົ້າໄປຢ້ຽມຢາມທາງບໍ່ຈັນ. ອໍ ເນາະ ໂອ້ ມາແດດແທ້ນີ້ເນາະ. ເອີ ອັນນີ້ເມຍຊັ້ນບໍ່? ແມ່ນ ບໍ່ ເອື້ອຍ ເອື້ອຍບໍ່? ເມຍຢູ່ເຮືອນ. ນຶກວ່າເມຍນະບະ. ເອື້ອຍ ພາກັນມາແຕ່ໃສນີ້ ຄືຖືປຶ້ມອັນນີ້ສຳມະໂນຄົວ? ເມຍອາຍໄປ ໄປເມືອຈີນ ໄປຈີນ. ໄປກິນນຳ ໄປພີ່ນ້ອງນຳ. ໂດຍ ປູກໄມ້ວິກ ປູກໄມ້ວິກ ເຮັດງານນຳຈີນເນາະ. ຫຼັງຕິ ໂດຍ ໄປຊະ ເດີນທາງເນາະ. ເອີ ໂດຍ ພຸ້ນລະ ເຮົາກໍຊິເຂົ້າໄປໃນພຸ້ນລະ. ວ່າກັນພີ່ນ້ອງ. ພໍ່ກໍເປັນນາຍບ້ານກໍເສຍແລ້ວຫັ້ນ. ເສຍແລ້ວ. ເຮັດໃຫ້ຊານເຮືອນຫັ້ນ. ໂອ້ ເປັນນີ້ແຫຼະ ໜັກຄືເສຍ. ເອີ ເສຍແຕ່ເຫິງນະບໍ່? ເດືອນ 7 ນະ ເດືອນ 7 ນະບໍ່? ເອົາເວີນະ ເປັນນາຍບ້ານຢູ່ບ້ານພູໜອງວີ. ໂດຍ ພໍສຸດທ້າຍແລ້ວ. ໄປຊະເຮົາເນາະ ໃຫ້ໄປຜູ້ດຽວ. ເຈົ້າ ແມ່ນແລ້ວ ເຮົາເອົາໝູ່ເຂົ້າໄປອອກກ່ອນແລ້ວ. ເອີ ໄປເດີນທາງປອດໄພເຈົ້າ ເບິ່ງໄດ້ ຄ່ອຍມາຄ່ອຍໄປໄດ້. ເອີ ໂອ້ຍເນາະ ໄປ ອັນຕະລາຍເລີຍກີ້ນີ້ພີ່ນ້ອງເອີຍ. ອ່ະເນາະ ເພາະວ່າເດີນທາງຄົນດຽວພີ່ນ້ອງເອີຍ ຄ່ອຍມາຄ່ອຍໄປແລ້ວ ທາງບໍ່ຊຽງກັນ ແຕ່ວ່າເຫັນທາງນ້ອງເພິ່ນ ອັນນີ້ຖົງຍັງຊີບເນາະ. ໂອ້ ເນາະ ດີແຕ່ບໍ່ເປັນຫຍັງພີ່ນ້ອງ ຊັ້ນນະພໍແຮງອີກເນາະ. ໂອ້ຍ ອ່ະເນາະ ດຽວໄປຕໍ່ກັນອີກພີ່ນ້ອງ ວ່າຊິພົບເຈີຫຍັງແດ່. ມາແຕ່ໃສເອື້ອຍ? ມາພີ້ກ່ອນ ເອົາບໍ່ເຄື່ອງ ເຮົາຊິແຈກເຄື່ອງ. ມາພີ້ກ່ອນ ພີ່ຂ້າມມາຝັ່ງນີ້ ມາຝັ່ງນີ້ ເບິ່ງເດີ ເບິ່ງລົດເດີ. ໂອ້ຍ ເນາະ ເປັນແຕ່ເມື່ອຍແທ້ນີ້ພີ່ນ້ອງ ກະບຸງກະຕ່າ. ໂດຍ ໄປຢູ່ຂ້າງຫຼັງພຸ້ນກ່ອນກໍໄດ້ ດຽວເຮົາລົງໄປເດີ. ເອົາ ພີ່ນ້ອງ ເອົາເຂົ້າສານອາຫານແຫ້ງໃຫ້ລາວກ່ອນ. ເອົາ ເອີຍ ຫາມົດແດງ ຫາມົດແດງບໍ່ຊະ? ອໍ ໃສມົດແດງນະ? ວ້າວ ຄັກແລ້ວນີ້ເນາະ. ໃສອັນນັ່ງຕະກູ້ເບິ່ງຢູ່ຫະ ອັນມັນຄືຊິຊ່ອຍ. ຂອງຊຳລາວກໍໄດ້ແລ້ວເນາະ. ໂດຍ ເອົາວາງນຳເພິ່ນກໍໄດ້. ຈະເບິ່ງບໍ່? ໂດຍ ໃສເບິ່ງຢູ່ຫາ ໄປຫາແຕ່ເຫິງແລ້ວບໍ່ເອື້ອຍ? ຈະເບິ່ງມົດແດງ ແຕ່ເຊົ້າພຸ້ນບໍ່ໄປຫານະ? ໄປໃຫ້. ເອີຍ ໃສນະ? ອໍ ໂອ້ ຍັງບໍ່ທັນໄດ້ອັນນີ້ຢູ່ເນາະ. ຍັງບໍ່ທັນໄດ້ຫຍັງເກາະ ຍັງບໍ່ທັນໄດ້ເອົາແມ່ອອກຢູ່ເນາະ. ເປັນຫຍັງອັນນີ້ ເປັນຫຍັງອັນນີ້ນະ? ເຈົ້າຕົກແຕ່ເຮືອນ. ຕົກແຕ່ເຮືອນ ຟີບາ. ໂອ້. ໄປນຳເຈົ້ານີ້ບໍ່? ເອື້ອຍ. ອໍ ເປັນເອື້ອຍເຈົ້າບໍ່? ໂອ້ ສອງຄົນນີ້ເຂົາກໍຕາຍ. ເຈົ້າໄດ້ສະ ບໍ່ໄດ້ມີຄອບຄົວບໍ່? ມີແມ່. ບໍ່ ອັນຜົວນີ້ບໍ່ໄດ້ມີບໍ່? ຜົວມີ. ລູກສາມຄົນ. ລູກສາມຄົນ. ອັນນີ້ນັ້ນເອື້ອຍ ອັນນີ້ເນາະ. ເອື້ອຍ. ແຕ່ວ່າລາວບໍ່ເຕັມຊັ້ນບໍ່? ຕົກເຮືອນເນາະ. ຕົກເຮືອນໄຟ. ຊັ້ນແຂນລາວຫັ້ນ ເປັນແຕ່ເກີດບໍ່ອັນນີ້ນະ? ຖືວ່າຫາກໍເປັນຊ່ວງໃຫຍ່. ວ່າແກເອົາຜົວແລ້ວ. ອໍ ແຕ່ກີ້ລາວເຄີຍໄດ້ຜົວຢູ່. ເອົາຜົວ ລູກສາມ. ໄດ້ລູກສາມຄົນແລ້ວນີ້ນະ? ສາມ ຜູ້ໜຶ່ງ ສາມຕາຍ. ຄົນຕາຍຄົນໜຶ່ງ. ເຫຼືອສອງເນາະ. ບັດນີ້ຜົວລາວໄປໃສຊະບັດນີ້? ຜົວຈັກຢູ່ໃສເລີຍ. ຜູ້ບ່າວຄືກັນ ຜີບ້າຄືກັນເລີຍ. ຜົວນະ? ຜົວກໍເປັນຜີບ້າຄືກັນ. ອ້າວ ໂອ້ ໃຊ່ ອັນຊຸມເຈົ້າຢູ່ບ້ານໃດນີ້ນະ? ນີ້ບ້ານ ບ້ານນີ້ບໍ່? ບ້ານຫຍັງກໍ ບ້ານນາດົງໃໝ່ເນາະ. ບ້ານນາດົງໃໝ່ ບ້ານຂອງທາງນ້ອງແຊ ພີ່ນ້ອງເອີຍ. ເຈົ້າຈັກຢູ່ບໍ່? ຈັກຄົນຊື່ແຊຢູ່ວ່າບ້ານສະແລວນະ? ແຕ່ກີ້ລາວເອົາຜົວຢູ່ນີ້ເດ້. ແຊກີ້. ໂດຍ ໂດຍ. ຮູ້ຢູ່ເນາະ. ອັນນ່າ ຜົວລາວນັ້ນ ຜົວແຊ. ໂດຍ. ກິນຢາບ້າ. ແມ່ນ ຍິນລາວເວົ້າໃຫ້ຟັງຢູ່. ລາວປຸກເຮືອນນ້ອຍໆ ຢູ່ຫັ້ນ ຊຸມເຮົາຊອຍແຕ່ກີ້. ເອົາຖອດອອກກ່ອນກໍໄດ້ໝວກນະ. ໂອ້ຍ ອັນນີ້ບໍ່ ອັນໄຂ່ມົດແດງນີ້ ຄັນວ່າ ໄຂ່ມົດແດງເບິ່ງເກີບ. ໄຕ່ມືຂ້ອຍລະບາດນີ້. ບໍ່ ຄັນວ່າມັນເປັນຊັ້ນ ເຮົາຊິເຮັດແນວໃດຊະນີ້ເນາະ? ຢາກຊອຍຢູ່ ຢາກໄດ້ຢູ່ໄຂ່ມົດແດງ ແຕ່ວ່າຫາກມັນຍັງບໍ່ທັນໄດ້ເປັນອັນນີ້ຢູ່ເນາະ. ເຈົ້າຕ້ອງເມືອຫຍັງເກາະ ເອົາເມືອໃຫ້ນາແມ່ມັນອອກກ່ອນເນາະ. ໂດຍ. ໃຊ່ນະ ເບິດນີ້ເທົ່າໃດຊະເອື້ອຍ ຂາຍແຕ່ເກົ່ານະ? ມັນໄດ້ໝົກໂລກະນັ້ນ ໝົກໂລ 130,000. ໂລລະ 130,000. ອັນໄຂ່ມົດແດງຫັ້ນໃດ? ໄຂ່ມົດແດງກໍມັນມີໝວກ. ໂລລະ 130,000 ເນາະ. ໄປນຳກັນສອງຄົນເນາະ. ແຕ່ວ່າຫາກ ສອງຄົນ. ຫາກຄືວ່ານະພີ່ນ້ອງ ຕ້ອງເປັນແບບວ່າໃຫ້ມັນງາມໆແດ່ຈັກໜ້ອຍເນາະ. ເຮົາບັດ ຄັນຊິເອົາແບບຊີ້ບັດບໍ່ມີເວລາບາດນີ້. ໂອ້ ນັ່ງລົງກ່ອນກໍໄດ້ ເບິ່ງເດີ. ໃຫ້ລາວຕະກູ້ລົງນີ້ກ່ອນກໍໄດ້. ໂດຍ ໂດຍ. ໂອ້ ເນາະ ຊື່ແນວໃດກໍເຈົ້າເອື້ອຍ? ຊື່ໂກມ. ຊື່ໂກມ. ເປັນຄົນບ້ານນີ້ໄດ້ບໍ່? ຄົນນີ້. ພວກຂ້ອຍ ບ້ານເຮືອນຂ້ອຍ ບ້ານດຳດານ. ບ້ານດຳດານ. ແຕ່ວ່າອັນລູກນັ້ນບໍ່ໄດ້ມານຳຊັ້ນບໍ່? ອັນນີ້ກໍຊາບ ຂ້ອຍກໍຊາບ. ລູກເຈົ້ານະຢູ່ໃສຊັ້ນ? ຢູ່ເຮືອນບໍ່? ລູກຂ້ອຍນີ້ ໂດຍ ຢູ່ເຮືອນ. ໃຫຍ່ແລ້ວບໍ່ລູກ? ລູກຂ້ອຍ 3 ປີ. 3 ປີ. ໂອ້ ຍັງບໍ່ໃຫຍ່ປານໃດເນາະ. ເອື້ອຍສີ່ ເອື້ອຍນັ້ນສີ່. ໄດ້ລູກ ລູກຂ້ອຍນ້ອຍໆກໍ 9 ເດືອນ. ໃຫຍ່ສຸດນັ້ນ 4 ປີ. ແລ້ວບັດນີ້ກໍຜູ້ທີໜຶ່ງກໍສາມ ນ້ອຍສຸດນະ 9 ເດືອນ. ສະແດງວ່າຄົນນ້ອຍນີ້ຢູ່ເຮືອນນີ້ເນາະ. ຢູ່ກັບໃຜນະ? ກັບຍາຍ. ກັບຍາຍ. ໂອ້ ຢູ່ນຳແມ່ເນາະ. ອັນເອື້ອຍນີ້ກໍຢູ່ນຳກັນນີ້ເນາະ. ຢູ່ນຳກັນ. ຄອບຄົວດຽວກັນບໍ່? ຄອບຄົວດຽວກັນ. ສອງຄົນນີ້ ເອື້ອຍ ຜູ້ໜຶ່ງເດີ ເອື້ອຍຂ້ອຍ. ເອື້ອຍຂ້ອຍກໍເຈັບ. ໂດຍ. ທຸກຢ່າງ. ເຂົ້ານ້ຳເດ້ ສະຢູ່ກິນກັນແນວໃດອັນນີ້ເອື້ອຍ? ເຮັດໄຮ່ບໍ່? ເຮັດໄຮ່. ງາມຢູ່ບໍ່ເຮັດໄຮ່ເຂົ້ານ້ຳແຕ່ເກົ່າ ໄດ້ຫຼາຍຢູ່ບໍ່? ບໍ່ມີເຂົ້າເຮັດ ບໍ່ມີເລີຍ. ເອົາເຂົ້າໄປຫາຊື້ກັນເຮັດແນວໃດຊັ້ນນະ? ຂາຍໄຂ່ມົດແດງນີ້ໄປຊື້ເຂົ້າຊິບໍ່? ຊື້ເຂົ້າ ຊື້ໝວກ ເອົາເກີບລະບໍ່ມີອີກ. ໃຊ່ນະ. ໂອ້ ເກີບກະ ນີ້ກໍສົນເຂົ້ານີ້ເນາະ. ບໍ່ ນີ້ເກີບປາຍຫຼຸດເລີຍນີ້ເນາະ. ໂອ້ ໂອ້ຍ ພີ່ນ້ອງເອີຍ. ອົາໄປຕາກແດດພຸ້ນໃຫ້ຈັກໜ່ອຍ ໃຫ້ມັນໄລ່ໄປໄຂ່ມົດແດງ. ອັນນີ້ເອົາໄປຂາຍຢູ່ໃສນີ້ ໄຂ່ມົດແດງນີ້ເອື້ອຍ? ທີ່ບ້ານ ບ້ານເມືອງນອງ. ປໍ ໄປຂາຍຢູ່ຕະຫຼາດເມືອງນອງພຸ້ນ. ໂອ້ ຂາຍກໍຊື້ເກີບ ຊື້ເກີບເນາະ. ອັນນີ້ກໍໝວກຂາດຊ້ຳເນາະ ນີ້ພີ່ນ້ອງ ໂທດ ບໍ່ມີໝວກເຈົ້າກໍເນາະ. ບໍ່ມີໝວກ ຂາຍມົດແດງເລີຍ. ບໍ່ມີເງິນ ເງິນກໍບໍ່ມີ ຍາກ. ໂອ້ ຮ້ອນເນາະ. ເບິ່ງ ຈັກປີແລ້ວນີ້ ໝວກນີ້ມັນຄືຂາດຜະດຶກແທ້ນີ້? ສາມ ຮະ? 3 ເດືອນ. 3 ເດືອນ. ປ້າ 3 ເດືອນກໍໃຊ້ເນາະ ຈົນວ່າໝຸ່ນປະລີຕີຕ້ອຍ. ລົມດີແທ້. ລົມດີ. ກິນແລ້ວບໍ່ເຂົ້າຈ້າແລ້ວ? ຍັງຢູ່ບໍ່? ຍັງ. ເຂົ້າກິນກໍບໍ່ໄດ້. ເຂົ້າກິນກໍບໍ່ໄດ້. ໂອ້ ນັ່ງເຊົາເມື່ອຍແລ້ວ ພໍດີແລ້ວເນາະ. ດຽວເມືອເຮັດອັນນ່າ ແຕ່ຢູ່ເຮືອນແລ້ວກໍຈັ່ງໄປຂາຍເນາະ. ໄປຂາຍນີ້ຂີ່ລົດບໍ່ໄປ ຫຼືວ່າຍ່າງໄປ? ຂີ່ລົດ. ຂີ່ລົດບໍ່? ລົດໃນເຮືອນນີ້ບໍ່? ລົດຈັກ. ອັນວ່າ ດຽວເຮົາຖາມແປັບໜຶ່ງເອື້ອຍ ຄອບຄົວຢູ່ນຳກັນບໍ່ ລວມເບິດເລີຍນີ້ ທາງເອື້ອຍລາວນີ້ຈັກຄົນນະ ຄອບຄົວເຈົ້າ? ເກົ້າ. ເກົ້າຄົນບໍ່? ທັງຜົວທັງເມຍ ທັງພໍ່ທັງແມ່ເນາະ. ພໍ່ແມ່ກໍຍັງຢູ່ບໍ່? ພໍ່ແມ່ຜົວ ຍັງຢູ່ເນາະ. ໂອ້ ມົດແດງ. ພໍ່ແມ່ຜົວຂ້ອຍກໍຍັງບໍ່ແມ່ຕາຍ. ເອົາ ພໍ່ເສຍແລ້ວເນາະ ເຫຼືອແຕ່ແມ່ເນາະ. ມີແຕ່ແມ່. ແມ່ກໍຕາຍໂຈ້. ໂດຍ. ຕາຍແລ້ວ. ມີດອກ ໂອເຄ ຈຸນນະມີເຈ ຕະກີ້ກໍນີ້ແຫຼະ ນ້ອງແຊລາວຜົວຢູ່ນີ້ເນາະ. ເຈົ້າກໍຮູ້ລາວຈັກດີຢູ່ເນາະ. ຮູ້. ແຊບ້ານແຊຕິ ແມ່ນ ຂຶ້ນໄປເຮືອນລາວຢູ່ຊ້າຍມືເດ້ ຕະກີ້ນັ້ນແຫຼະ. ຕອນນີ້ກໍລາວຢູ່ບ້ານພຸ້ນແລ້ວ ດຽວນີ້ນະ ສະບາຍແລ້ວລາວຕອນນີ້ນະ. ສະບາຍແຊ. ເພາະວ່າຜູ້ໃຫຍ່ເຮັດເຮືອນໃຫ້ ຜູ້ໃຫຍ່ເຮັດເຮືອນໃຫ້ຫຼັງບັກງາມ ມີໄຟພື້ນສະບາຍແລ້ວ. ນີ້ແຫຼະພີ່ນ້ອງເອີຍ ບ້ານຕະກີ້ລາວເອົາຜົວຢູ່ນີ້ ແຕ່ວ່າຜົວນັ້ນຕິດຢາເນາະ ໄດ້ເລີກລາກັນ. ດິນແນວບໍ່ດີບໍ່ງາມຫັ້ນແຫຼະພີ່ນ້ອງເອີຍ ຄັນຊິເວົ້າກະ ຢູ່ນຳກັນເກົ້າຄົນເນາະ. ເກົ້າຄົນ. ເຂົ້ານີ້ ໂອ້ ໜຶ້ງມື້ສອງເທື່ອພຸ້ນເດ້ນີ້ເນາະ. ມາ ເອົາ ບໍ່ຊຽງກະແວະຖາມໄຖ່ ມີແຕ່ວ່າຊິເອົານີ້ແຫຼະພີ່ນ້ອງ ຖົງຍັງຊີບເນາະ ເບິ່ງກ່ອນເດີ. ເອົາເວີຍ ເອົາ ຂອງຝາກຂອງຕ້ອນເດີ ລະຫວ່າງພົບເຈີຂ້າງທາງ ເອົາເວີຍ ເອົາ ເດີ ຂອບໃຈເດີ. ໂດຍ ໂດຍ ອັນຢູ່ນຳກັນກັບເອື້ອຍນີ້ກະເນາະ ຄອບຄົວດຽວກັນເນາະ. ແຕ່ວ່າເຈົ້ານັ້ນທີ່ມີລູກນ້ອຍເນາະ. ລູກນ້ອຍ. ລູກນ້ອຍ 9 ເດືອນພີ່ນ້ອງເອີຍ. 9 ເດືອນ ລູກຂ້ອຍສອງຄົນ ສາມ ຜູ້ໜຶ່ງກໍສີ່. ເມື່ອຍບໍ່ເອື້ອຍ ໄປຫາໄຂ່ມົດແດງນີ້ ໂທດເດີ. ປ້ອງ ນີ້ມັນກັດນີ້ຄໍເຈົ້ານ່ະເນາະ ຈົນແດງເບິດນີ້ພີ່ນ້ອງເອີຍ. ປ້າ ນີ້ ຂ້ອຍຂາຍມົດແດງ. ຂາຍໄຂ່ມົດແດງ ຊື້ເກີບເນາະ. ຊື້ເກີບ ເກີບ ເກີບຂາດ. ບໍ່ແມ່ນໄປປາດເອົາແລ້ວໄປຈຸພື້ນໜຶ້ງເຂົ້າບໍ່ຈັກບໍ່ ໄຟໜຶ້ງເຂົ້າບໍ່ຈັກ ປາຍມັນນະ. ນະ ນະແຮະ. ນະ ໂອ້ ແຮະ ກິນດີນີ້. ໂອ້ຍ ເອົາ ສູ້ໆ ພີ່ນ້ອງເນາະ ເຮັດແນວໃດ ເກີບຊິໃສ່ກໍຍ້ອນ ມັນກໍບໍ່ມີຄ່າເກີບ ເກີບຕາຍ. ເກີບກໍຕາຍ. ເກີບກໍຕາຍ. ເກີບຂາດ ກາຍເກີບກໍຕາຍເນາະ. ທາງນັ້ນກໍຊົນເຂົາເອົາ ທາງນັ້ນກໍ ໂອ້ຍ ເອົາ ອັນນ່າ ຖືໄວ້ເດີ ຢ່າວ່າຖົງມັນຂາດເດີ. ເອົາ ເຈົ້າລູກນ້ອຍເນາະ. ດຽວໃຫ້ເຈົ້າເພີ່ມອີກ ເອົາຖົງໜຶ່ງ ເອົາເປັນອັນນີ້ເລີຍ ອີກສອງຖົງ. ຂອບໃຈ ເດີ ເປັນສາມເດີ ວ່າຢູ່ນຳກັນຫຼາຍຄົນພີ່ນ້ອງເອີຍ ນີ້ແຫຼະ. ໃຈ ໂດຍ ໂດຍ. ມັດດີໆເດີ ມົດແດງ ຕາກອກ ຕາກອກ ເລີຍ ເຮັດກັນເມຍມາໃນກະເຮັດອັນໃນ ໃຜກໍ ປ້າ ພຸ້ນພີ່ນ້ອງ ຫອບລູກຫອບເຕົ້າ ເປັນພີ່ນ້ອງກັນບໍ່? ມາແຕ່ໃສບັດນີ້ເນາະ ຮ້ອນແດດແທ້ນີ້. ເອົາ ມາ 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 ມາຢືນຢູ່ພີ້ ໃຫ້ມົດແດງກັດຊ່ອຍກັນ. ແລ້ວມັນກໍຈັງໝວກຄື ໂດຍ ຈັງໝວກໄປອຸດນຳ ມົດແດງ. ຜູ້ທາງນີ້ກໍເນາະ ມາຫຍັງນີ້ ລູກບໍ່ອັນນີ້ນະ? ລູກ ລູກ. ໂອ້ ລູກກໍຄືງ່ວງນອນແທ້ ຫາກະຕື່ນບໍ່? ໄຫ້. ໂດຍ ໂດຍ ເອົາ ບາດນີ້ເນາະ ທັງມີຕູ້ ໜຶ່ງ ສອງ ສາມ ນີ້ຢູ່ນຳກັນບໍ່? ຄອບຄົວດຽວກັນບໍ່? ຢູ່ເຮືອນຫຼັງດຽວກັນໝົດເລີຍບໍ່? ລູກມັນເຮືອນ ຮະ? ເຮືອນນຳກັນເລີຍ ສາມນີ້ ສາມຄົນເລີຍ. ໂຕນີ້ແມ່ ຜູ້ນີ້ບໍ່ ເຈົ້າວ່າແມ່ນະ? ຍາຍ ອັນທີ່ນັ້ນນະ ທີ່ວ່າຢູ່ເຮືອນເຈົ້າ ເຈົ້າເວົ້າກີ້ນີ້ບໍ່? ເອົ້າ ແມ່ນ ແມ່ບໍ່? ແມ່ ແມ່ນີ້ຄືຜູ້ນີ້ເນາະ? ນີ້ແມ່ ນີ້ແມ່ ແມ່ຜູ້ນີ້. ແມ່ເຈົ້າເດ້ຊະ? ຢູ່ເຮືອນ ຢູ່ເຮືອນເນາະ. ອໍ ເປັນອີກຄອບຄົວໜຶ່ງເນາະ. ທາງນີ້ເດ້ຊະ? ຄົນລະຄອບຄົວບໍ່? ຄອບຄົວ ອຸ້ມລູກນີ້ ອຸ້ມລູກ ທາງນັ້ນກໍທ້ອງອີກບໍ່ນະ? ແມ່ນບໍ່? ແມ່ນທ້ອງ ຂາດນັ້ນລະ ນັ້ນລະ ກິນເຂົ້າຫຼາຍເດ້ ທ້ອງບໍ່? ກິນເຂົ້າຫຼາຍ. ໂອ້ ນຶກວ່າທ້ອງອີກນະ ຄືຊິໂຊນ. ອໍ ອັນນີ້ຄອບຄົວດຽວກັນເນາະ. ຜູ້ນີ້ເດ້ຊະ? ດຽວກັນ ລູກເຈົ້າບໍ່? ບໍ່ແມ່ນນີ້. ເຈົ້າຢູ່ກັບໃຜລະ? ແມ່ ລູກນີ້ ແມ່ ລູກແມ່. ເປັນນ້ອງເຈົ້າບໍ່? ອໍ ໂດຍ ໂດຍ. ນັ້ນລະ ກາໃນແກ ໄອ້ນີ້ ເປັນ ກໍຄືຫາຕາດັງ ຍ່າງກໍບໍ່ໄດ້ເດ້ ຕົວນີ້ ຍ່າງ ເອົ້າ ເປັນຫຍັງຫັ້ນນະ? ຮູ້ຈັກ ຍ່າງບໍ່ໄດ້ບໍ່? ໄດ້ ເປັນໄຂ້. ນັ້ນລະລວຍ ນັ້ນລະລວຍ. ເປັນເປ້ຍນີ້ບໍ່? ເປັນລອຍເນາະ. ເປັນລອຍ. ມີແຕ່ອຸ້ມນະນີ້ເນາະ. ອຸ້ມຕະຫຼອດເລີຍ. ເປັນແຕ່ເກີດພຸ້ນບໍ່? ແຕ່ເກີດ. ທຸກຍາກລູກເອີຍ. ຈັກປີຈັກເດືອນແລ້ວເກາະນີ້? 2 ເດືອນ. ຮະ? 2 ປີ. 2 ປີ. 2 ປີ ນຶກວ່າ 2 ເດືອນ. ແລ້ວໄປ 2 ເດືອນ. ຂ້ອຍແລ່ນໜີເລີຍ ກໍວ່າ 2 ເດືອນແບບນີ້ນີ້ ຂ້ອຍບໍ່ເວົ້ານຳເລີຍໄດ້ 2 ເດືອນນີ້. ມັນວ່າປີລະປານໃດ. ໄປແລ້ວລູກ. ໂອ້ຍເນາະ ຜູ້ຍິງແມ່ນບໍ່? ລູກສາວເນາະ ແຕ່ວ່າລາວຍ່າງບໍ່ໄດ້ເນາະ. ສາວມັນກໍ ເປັນເປ້ຍພີ່ນ້ອງ ເປັນແຕ່ເກີດເນາະ. ອັນນີ້ຄືຕະເປິກຕະເບິ່ງ ຫົວກະຂາດເນາະ. ໂອ້ຍ ເອົາເບິ່ງຊະພີ່ນ້ອງເອີຍ. ໝວກກະຂາດ. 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 ເອົາໄປຕາຍໝົດນະ ເນາະ. ເອົາເບິ່ງເດີ ດຽວບໍ່ຊຽງເອົາອັນນີ້ເຂົ້າໃຫ້ເພິ່ນກ່ອນພີ່ນ້ອງ. ເອົາ ເອົາ ສາຍຍ່າງມາແລ້ວກະບໍ່ມີຫຍັງໃຫ້ ມີແຕ່ເຂົ້ານີ້ແຫຼະເນາະ ແນວອີ່ມທ້ອງອີ່ມໄສ້ເນາະ ຫາຢູ່ຫາກິນພີ່ນ້ອງ. ເອົາແມ່ຕູ້ເດີ ເຂົ້າເດີ. ໂດຍ ໂດຍ ເອົາ ໃຈ ໂດຍ ອັນຢູ່ຄອບຄົວດຽວກັນເນາະ. ໂອ້ ກິນນຳກັນເດີຊະເດີ ເອົາໃຫ້ສອງຖົງເດີ ອັນນີ້ໃຫ້ຜູ້ນ້ອຍນີ້ເດີ. ເອົາລະ ເອົາ ຂອບໃຈ ຂອບໃຈ. ເນາະ ເປັນເປ້ຍພີ່ນ້ອງເອີຍເນາະ ທຸກຍາກ ເນາະ. ເອົາ ສາມີແຕ່ວ່າຫັ້ນແຫຼະ ສູ້ໆເດີ ເຮົາຊິເຂົ້າໄປປູ້ນ ໄປວັດປ່າເຊຍກ່ອນບັດນີ້ ໄປໃນພຸ້ນແຫຼະບັດນີ້ເດີ ເດີ. ຂອບໃຈເດີ ໂດຍ ໂດຍ ເອົາ ຢູ່ດີມີແຮງເດີ ພາກັນເມືອຊະບັດນີ້ເນາະ. ຫິ້ວເອົາເລີຍ ອັນນີ້ນະ ມັນຊິຂາດເດ້ ຖົງຢາງມັນເຫ່ຍ ເຂົ້າບໍ່ໄດ້ກິນເດ້. ຂອບໃຈເດີ ໂດຍ ໂດຍ ເອົາ ບໍ່ເປັນຫຍັງ ບໍ່ເປັນຫຍັງເນາະ ສູ້ໆ. ໂດຍ ໄປຫັ້ນລະພີ່ນ້ອງເອີຍ. ຂອບໃຈ. ໃຈເດີ. ໂດຍ ໂອ້ຍ ພີ່ນ້ອງເອີຍເນາະ. ມັນກໍເນາະ ໂພດດີດອກອັນນີ້. ໃຈເອີຍ. ໂດຍ ແມ່ເດີນທາງປອດໄພ ເບິ່ງລົດເດີ. ໂດຍ ເຮົາມີແຕ່ຖົງຍັງຊີບນີ້ແຫຼະພີ່ນ້ອງເນາະ ໃຫ້ພີ່ໃຫ້ນ້ອງລະຫວ່າງເດີນທາງເນາະ ຖືວ່າເປັນເຄສແລກພີ່ນ້ອງເອີຍ ມາກະເຫັນທັງນ້ອງໆໄວລຸ້ນເຮົາເນາະ ຂີ່ລົດແຊງ ແຕ່ວ່າບໍ່ບິດກະດີ ແຕ່ວ່າບໍ່ເປັນຫຍັງຫຼາຍປານໃດເນາະ. ຊັ້ນນັ້ນ ໂອ້ຍ ພີ່ນ້ອງເອີຍ ພໍແຮງແລ້ວເນາະ. ກຳລັງເອີ້ນມາເຈີນີ້ແຫຼະພີ່ນ້ອງເອີຍ ທາງພີ່ນ້ອງເພິ່ນຫາແຍ່ໄຂ່ມົດແດງຂາຍເນາະ ກໍໄດ້ມີຖົງຍັງຊີບ ທາງແມ່ໃຈດີຢູ່ທາງຕ່າງປະເທດເນາະ ພີ່ນ້ອງເນາະ. ມື້ນີ້ກໍມອບຄວາມສຸກຄວາມນີ້ແຫຼະພີ່ນ້ອງ ໃຫ້ທາງເພິ່ນໄດ້ພໍໄດ້ຢູ່ໄດ້ກິນເນາະ ພີ່ນ້ອງເນາະ. ເອົາລະພີ່ນ້ອງ ໄດ້ຕິດຕາມນຳກັນອີກຕໍ່ໄປເນາະ. ຄລິບນີ້ລາພີ່ລານ້ອງໄປກ່ອນ ພົບພໍ້ກັນໃນຄລິບໜ້າເດີພີ່ນ້ອງເດີ. ໂອ້ ມົດແດງ ມົດແດງ ອໍ ລາວມາປະໄວ້ນີ້ກິນນີ້ພີ່ນ້ອງ ເຕັມຢູ່. ບາຍບາຍເດີພີ່ນ້ອງເດີເນາະ ສຸກກາຍສະບາຍໃຈເນາະ ທັງຜູ້ໃຫ້ ແລະກະທັງຜູ້ຮັບ ທັງຜູ້ເບິ່ງຜູ້ແຍງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ສະບາຍດີເດີພີ່ນ້ອງເດີ.